າຈະຕິດຕັ້ງອັນເນັດ CLI ເນາະ. ຫຼັງຈາກນັ້ນຫັ້ນ ເຮົາຈະ net -v ມັນເຊັກເວີຊັນ ຖ້າວ່າຕິດຕັ້ງໄດ້ ກະຊິເຫັນເວີຊັນລ່າສຸດ. ອັນນີ້ເວີຊັນລ່າສຸດແມ່ນເວີຊັນ 11.0.7. ຕໍ່ໄປ ນີ້ມັນຄຳສັ່ງໃນການສ້າງໂປຣເຈັກ. ເຮົາຈະ cd ສ້າງໂປຣເຈັກຢູ່ໃນເດັສທັອບນີ້ແຫຼະ. ເຄລຍກ່ອນ net new ເຮົາກໍໃສ່ເປັນໂປຣເຈັກ ແລ້ວມັນຊື່ໂປຣເຈັກ ເຮົາໃສ່ຈັ່ງໃດກໍໄດ້ ມັນໃຫ້ເລືອກ ເຮົາຈະໃສ່ pnpm ອັນນີ້ມັນຕ້ອງໄດ້ຖ້າໜ້ອຍໜຶ່ງ ຖ້າວ່າເນັດຊ້າກະມັນຕ້ອງໄດ້ໂຫຼດດົນໜ້ອຍໜຶ່ງ ແລ້ວກະຄອມຊ້ານຳ ບາງເທື່ອອາດຈະຄ້າງອີກ ຕ້ອງໄດ້ຖ້າແປັບໜຶ່ງ. ຫຼັງຈາກໄດ້ມັນຊິບອກວ່າໃຫ້ອັນ cd ເຂົ້າໄປໃນໂປຣເຈັກເນາະ cd ໂປຣເຈັກ ແລ້ວກະໄປເປີດ Visual Code ເຮົາມາ ນີ້ ໜ້ານີ້ປິດໄວ້ກໍໄດ້ ມັນຈະເປີດໂປຣເຈັກໃໝ່ເຮົາ ກົດບ່ອນນີ້ກໍໄດ້ ແລ້ວກົດ Control ນີ້ເພື່ອເປີດ Terminal ມາ. ເຮົາຈະອີງຕາມເຂົາເຈົ້າບອກເມື່ອກີ້ວ່າ ຣັນໂປຣເຈັກແມ່ນ pnpm start dev ເປັນຄຳສັ່ງໃນການຣັນໂປຣເຈັກເຮົາເນາະ. ຖ້າວ່າບໍ່ເຫັນ error ຫຍັງ ເຫັນແບບນີ້ ສະແດງວ່າໂປຣເຈັກເຮົາຣັນໄດ້ລະ. ເຮົາກໍມາເບິ່ງຢູ່ນີ້ ເບິ່ງຢູ່ໃນນີ້ຫັ້ນ ມັນຊິມີຢູ່ໃນ controller ມັນຈະມີນີ້ ເຮົາໄປຣັນເບິ່ງ ໂປຣເຈັກເຮົາຫັ້ນ ເຮົາເບິ່ງຢູ່ main ນີ້ເນາະ ມັນຈະຣັນຢູ່ພອດ 8000 ນີ້ມັນພອດ 8000 ຈະເປີດ Postman ມາ. ເປັນພອດ 3000 ເນາະ ມາ ເຮົາກໍກົດ ຄັນເຮົາເຫັນຄຳວ່າ Hello World ອັນນີ້ມັນ 3000 Hello World ນີ້ມັນມາຈາກໃສ? ມາຈາກນີ້ ຄືມັນຈະຣັນຢູ່ພອດ 3000 ເນາະ ແລ້ວເວລາເຮົາຣັນ ມັນຈະເຂົ້າມາໃນ get hello ນີ້ ແລ້ວກໍເຂົ້າໄປໃນ service ແລ້ວພິມຄຳວ່າ Hello World ລອງພິມເປັນ 2025 ແລ້ວໄປກົດເບິ່ງ ແລ້ວກໍເຫັນ 2025 ສະແດງວ່າມັນຖືກລະ. ອັນນີ້ມັນ ເຮົາຈະສ້າງໂປຣເຈັກ ແລ້ວກະເຂົ້າໄປຣັນໂປຣເຈັກໄດ້ເນາະ. ຕໍ່ໄປມັນ ເຮົາຈະອະທິບາຍໂຄງສ້າງຂອງອັນ Nest ວ່າມີໂຄງສ້າງຈັ່ງໃດ. ຄືໂຟນເດີ dist ແມ່ນໂຟນເດີທີ່ເຮົາ build ເນາະ ເຮົາຂຽນ TypeScript ແລ້ວ ແລ້ວເຮົາເຊບ ມັນຈະ build auto ໃຫ້ເຮົາ. ເວລາເຮົາແປງຂໍ້ມູນອີ່ຫຍັງ ສັງເກດວ່າ ສົມມຸດວ່າເຮົາມີການຄອມເມັນອີ່ຫຍັງກໍໄດ້ ຄອມເມັນຂໍ້ມູນ ເຮົາເຊບ ສັງເກດມັນຈະ build ຢູ່ນີ້ ຕອນນີ້ມັນຈະ build ລະ ມັນ build ໄດ້ ມັນຈະ build ມາຢູ່ໃນໂຟນເດີນີ້ ມັນຈະ build ເອງ. ສົມມຸດວ່າລຶບອັນນີ້ຖິ້ມ ແລ້ວເພີ່ມຫຍັງໃສ່ ກົດເຊບ ມັນຈະໃຫ້ຣັນໃໝ່. ມັນຈະຣັນໃໝ່ ມັນຈະ build ໃໝ່ ແລ້ວກະຈະບໍ່ error ແລ້ວຈະໄດ້ໂຟນເດີນີ້ມາ ໂຟນເດີ build. ສ່ວນໂຟນເດີ node module ແມ່ນຫຍັງ? node module ແມ່ນພວກແພັກເກດຕ່າງໆທີ່ເຮົາຕິດຕັ້ງນີ້ແຫຼະ ມັນຈະຢູ່ໃນນີ້. ສ່ວນຕິດຕັ້ງອັນແພັກເກດອື່ນໆ ເຊັ່ນລະບົບ ຕົວຢ່າງວ່າເຮົາຕິດຕັ້ງແພັກເກດໃຊ້ໃນການສົ່ງເມວບໍ OTP ບໍ ກັບອັນ AWS 3 ບໍ ພວກນີ້ນະ third party ອີ່ຫຍັງ ຫຼືວ່າພວກ hash password ອີ່ຫຍັງຕ່າງໆ ທີ່ເປັນ plugin ພວກນັ້ນ ຫຼືວ່າແພັກເກດ ມັນຈະຢູ່ໃນໂຟນເດີ node module ນີ້. ສ່ວນ src src ແມ່ນໂຕຂໍ້ມູນຫຼັກເຮົາເລີຍທີ່ເກັບອັນແອັບພລິເຄຊັນເຮົາໃນນີ້. ອັນນີ້ເຮົາຈະອະທິບາຍ ອັນນີ້ແມ່ນ git ignore ເນາະ. git ignore ນີ້ມັນເປັນໄຟລ໌ທີ່ ignore ບໍ່ໃຫ້ເອົາຂຶ້ນ. ອັນນີ້ເປັນມາດຕະຖານ ໜ້າຈະເປັນມາດຕະຖານທົ່ວໂລກເຂົາເຈົ້າເຮັດ ກໍຄື ຝ່າຍທີ່ບິວເຂົາເຈົ້າຈະອິກນໍ ບໍ່ໃຫ້ເອົາຂຶ້ນໄປໃນກິດຮັບເພື່ອຄວາມປອດໄພ ຫຼືວ່າຢູ່ໃນກິດເຊີເວີເຮົາ ເອົາຂຶ້ນເຊີເວີຫຍັງ. ອັນນີ້ກະໂນດໂມດູນ ອັນນີ້ກະແນະນຳບໍ່ໃຫ້ເອົາຂຶ້ນ. ໂຟນເດີ ພວກໂຟນເດີບິວຕ່າງໆ ກໍບໍ່ໃຫ້ເອົາຂຶ້ນ. ແລ້ວກໍຕາມນີ້ ອັນນີ້ເຮົາແນະນຳວ່າບໍ່ໃຫ້ໄປແກ້ຂໍ້ມູນມັນ ແຕ່ວ່າເຮົາສາມາດເພີ່ມໄດ້ວ່າເຮົາຢາກໃຫ້ອີ່ຫຍັງ ອິກນໍອີ່ຫຍັງ ຄືພວກ .env .env development ພວກນີ້ກະອິກນໍ ບໍ່ໃຫ້ເອົາຂຶ້ນ ເພາະວ່າມັນຈະມີພວກຄີຕ່າງໆ ທີ່ເປັນຄວາມລັບຂອງເຮົາຢູ່ໃນນີ້ ເຮົາຈະບໍ່ໃຫ້ເອົາຂຶ້ນ. ອັນນີ້ຈະເປັນດີຟອລຂອງມັນເລີຍ ເຮົາບໍ່ແນະນຳໃຫ້ລຶບ ຫຼືວ່າແກ້ຫຍັງ ແຕ່ວ່າເພີ່ມໄດ້. ສົມມຸດຢາກເພີ່ມໄຟລ໌ຫຍັງທີ່ເຮົາຕ້ອງການໃຫ້ເປັນອິກນໍເນາະ ຄວາມໝາຍຂອງອິກນໍຄື ເວລາເຮົາຊິເອົາຂຶ້ນເຊີເວີ ຫຼືວ່າຂຶ້ນກິດຮັບຕ່າງໆ ເຮົາບໍ່ຢາກໃຫ້ໄຟລ໌ເຫຼົ່ານີ້ຫັ້ນເອົາຂຶ້ນໄປນຳ ເພາະມັນບໍ່ມີຄວາມປອດໄພ ໜຶ່ງມາ ສອງ ຈັ່ງຊັ້ນນະ ສອງແມ່ນມັນອາດຈະໜັກ ເຂົາບໍ່ແນະນຳເອົາຂຶ້ນ ຄືພວກໂຟນເດີນີ້ມັນໜັກ ເຮົາບໍ່ໃຫ້ເອົາຂຶ້ນ. ອັນນີ້ມັນບໍ່ສົນໃຈມັນ ESLint ອັນນີ້ມັນໂຕກວດສອບ ESLint ຫັ້ນ NetCLI ອັນນີ້ກະປະໄວ້ກ່ອນ. ອັນນີ້ແພັກເກດ JSON ເນາະ ແພັກເກດ JSON ແມ່ນແພັກເກດຂອງເຮົາທີ່ເຮົາຕິດຕັ້ງທຸກແພັກເກດ ມັນຈະຂຶ້ນຢູ່ໃນນີ້. ອັນນີ້ເປັນແພັກເກດດີຟອລຂອງມັນມາກັບ NestJS ມັນຈະມີແບບນີ້. ຖ້າສົມມຸດເຮົາຕິດຕັ້ງ Axios ເຂົ້າໄປ ຕິດຕັ້ງພວກ validation ຂໍ້ມູນ ມັນກະຊິມາຢູ່ນີ້ ແລ້ວກະຢູ່ນີ້. ບ່ອນນີ້ຫັ້ນເປັນໂຕທີ່ເຮົາໃຊ້ຢູ່ໂປຣດັກຊັນ ຫຼືວ່າເດັບກໍໄດ້. ສ່ວນໂຕເດັບ dependency ນີ້ແມ່ນພວກທີ່ເຮົາໃຊ້ກັບເດັບຫັ້ນ. ສົມມຸດວ່າເຮົາຕິດຕັ້ງ ເຮົາຕ້ອງການໃຊ້ກັບສະເພາະແຕ່ອັນຕອນເດັບ ເຮົາກໍຕິດຕັ້ງມາຢູ່ໃນນີ້. ແຕ່ຖ້າວ່າຢູ່ໂປຣດັກຊັນໃຊ້ນຳກໍແມ່ນຢູ່ນີ້. ຖ້າວ່າຢູ່ນີ້ ຢູ່ໃນນີ້ ຢູ່ໂປຣດັກຊັນຈະໃຊ້ບໍ່ໄດ້ ໃຊ້ໄດ້ສະເພາະແຕ່ເດັບ. ແຕ່ວ່າຖ້າຢູ່ນີ້ແມ່ນໂປຣດັກຊັນກໍໃຊ້ໄດ້ ເດັບກໍໃຊ້ໄດ້. ອັນນີ້ແພັກເກດ JSON ເນາະ ເຮົາຈະມີການຄອນຟິກຫຍັງ ຣັນໂປຣເຈັກເດ້ ສະຕາດເດັບ ກໍແມ່ນໃຊ້ nest start watch ກໍຄືຖ້າເຮົາໃຊ້ຄຳນີ້ ເວລາເຮົາມີການແປງຂໍ້ມູນ ມັນຈະປ່ຽນໃຫ້ເຮົາ ກົດເຊບປຶບ ມັນຈະສະຕາດໃໝ່ໃຫ້ເຮົາ. ແຕ່ຖ້າວ່າເຮົາໃຊ້ຄຳວ່າສະຕາດ ບໍ່ມີຄຳວ່າເດັບ ເວລາເຈົ້າແປງຂໍ້ມູນ ເຈົ້າຕ້ອງໄດ້ປິດເຊີເວີ. ສົມມຸດວ່າແປງຂໍ້ມູນແລ້ວລະ ເຈົ້າຕ້ອງປິດແລ້ວກໍຣັນໃໝ່ຈັ່ງຊີ້ ຖ້າວ່າບໍ່ໃຊ້ເດັບໃດ. ແຕ່ວ່ານີ້ເຮົາໃຊ້ເດັບເນາະ. ສັງເກດ ຖ້າເຮົາມີການແປງຂໍ້ມູນ ສົມມຸດວ່າເຮົາມີການແປງຂໍ້ມູນຈາກແອັດນີ້ໄປເປັນຈ້ຳໆ ເຊບ ມັນຈະວັອດຂໍ້ມູນໃຫ້ ມັນຈະຮູ້ວ່າ ໂອ້ ອັນນີ້ມັນມີການປ່ຽນແປງຢູ່ໄຟລ໌ນີ້ ໄຟລ໌ນີ້ ມັນຈະຣັນສະຕາດໃໝ່ໃຫ້ເຮົາ. ອັນນີ້ມັນ ເຮົາໃຊ້ໂຕນີ້. ສ່ວນ npm log ອັນນີ້ກໍບໍ່ສົນໃຈມັນ. ອັນນີ້ມັນ ts config ຫຼືວ່າ TypeScript config.json ອັນນີ້ມັນຄອນຟິກພວກອັນ TypeScript ຫັ້ນ ມັນຈະເປັນການກວດອີ່ຫຍັງຂອງມັນເດເບາະ ການກວດເລື່ອງເວລາເຮົາເຮັດຂຽນບາງຢ່າງແລ້ວມັນຈະເຕືອນນະ ມັນຈະເຕືອນແດງໆບໍ ຫຼືວ່າເຕືອນອັນເປັນສີມ່ວງຫັ້ນ ແລ້ວເຮົາຕ້ອງມາກຳນົດບາງຢ່າງໃນນີ້ ເຊັດເປັນທຣູເປັນຟອລສ໌ ເພື່ອໃຫ້ມັນບໍ່ຕ້ອງສະແດງຫັ້ນ. ແລ້ວກຳນົດພາດອີ່ຫຍັງຕ່າງໆຢູ່ໃນນີ້ ຄືເບສ URL ນີ້ ພວກນີ້. ດຽວໃສ່ຕົວຈິງແລ້ວເຮົາຈຶ່ງໄປໃຊ້.